ສະບາຍດີ ມື້ນີ້ສະບາຍດີນ້ອງໆ ສະບາຍດີນະ ໝູ່ເພື່ອນທຸກຄົນເນາະ ທີ່ຄົນມັກເຄື່ອງສຽງທັງຫຼາຍເນາະ. ຂ້າພະເຈົ້າໜຸ່ມໄທເດີເນາະ ມື້ນີ້ຊິມາເວົ້າເລື່ອງ ມາຮຽນລົງວິທີໃຊ້ນີ້ກັບຄອມພິວເຕີເນາະ ທີ່ໃຊ້ມິກເຊີ XR 18 ກັບຄອມພິວເຕີເນາະ ວ່າເຮົາຊິເຮັດວິທີໃດແດ່ນັ້ນ ໄປເບິ່ງນຳກັນເລີຍເນາະ. ເອົາມາເຂົ້າໜ້າເວັບເນາະ. ພິມຄຳວ່າ XR ໄປ Product ໄປດາວໂຫຼດ ແລ້ວກໍເປີດມາເບິ່ງຫ້ອງ Product ນີ້ເນາະ ເລື່ອນລົງມາ ຈະມີ ເລື່ອນຫາຢູ່ນີ້ເນາະ ໃນຊ່ອງນີ້ເນາະ. X X ອັນນີ້ X18 XR16 XR12 ນະ ເອົາ 12 ເນາະ ແລ້ວກໍເລື່ອນລົງມາເບິ່ງທາງລຸ່ມມັນນີ້ເນາະ ນີ້ເດ້ ນີ້ ເຮົາກໍໂຫຼດເນາະ ດາວໂຫຼດ ກົດດາວໂຫຼດເລີຍເນາະ ແລ້ວກໍຮຽບຮ້ອຍເນາະ ແລ້ວກໍມາເປີດ Open ເນາະ ແລ້ວກໍຕົວນີ້ໂປຣແກຣມຂອງຄອມພິວເຕີມັນແຕກໄຟລ໌ມາໃຫ້ຮຽບຮ້ອຍເນາະ ເຮົາກໍດັບເບິນຄລິກອັນນີ້ເລີຍເນາະ ຈະເຫັນໜ້າຕ່າງແບບນີ້ເນາະ ໜ້າຕ່າງຂອງມິກເຊີເນາະ. ຂອບໃຈທຸກທ່ານທີ່ຊົມຄລິບມາຈົນຈົບເນາະ. ສຳລັບຄລິບໜ້າເຮົາຈະໄປເບິ່ງວິທີເຊື່ອມຕໍ່ມິກເຊີກັບຄອມພິວເຕີເນາະ ວ່າມັນຊິມີຈັກຮູບແບບເນາະ. ສຳລັບຄລິບນີ້ຈົບພຽງເທົ່ານີ້ສາກ່ອນ. ຢ່າລືມກົດ Subscribe ກົດໄລ ກົດແຊໃຫ້